ນີ້ບໍ່ໄດ້ກິນ ແຕ່ກິນໄດ້ແດ່ລະບໍ່? ກິນໄດ້ ຕ້ອງກິນໄດ້ເນາະ ພີ່ນ້ອງ ເຮົາກໍຕ້ອງກິນໄດ້ຫັ້ນແຫຼະ ເພື່ອສຸຂະພາບເຈົ້າຂອງ ແລ້ວກໍເພື່ອລູກນຳຫັ້ນເນາະ. ມາເປັນອີກແລ້ວ ບ່າວລາວເອີຍ. ຮະ? ເປັນອີກແລ້ວ. ໃຜເປັນ? ຜູ້ທີສອງເນາະ ຜູ້ເສຍນີ້ເປັນໄຂ້ອີກແລ້ວ ຜູ້ນີ້ກໍສັກຢາ ໄອ ໄຂ້ ຜູ້ທີສອງ ບໍ່ໃຫ້ແນວໃດ ຖ້າຜູ້ໜຶ່ງກັບຜູ້ໜຶ່ງ ຜູ້ໃຫຍ່ບໍ່? ແມ່ນ ຕິດຜູ້ເສຍນີ້. ເປັນໄຂ້ຢູ່ໃສດຽວນີ້? ສະບາຍດີ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ. ສະບາຍດີຍາມເຊົ້າເນາະ ເຊົ້າວັນສຸກເດີ ມື້ນີ້ເດີ ວັນສຸກເບິດມື້ ມື້ນີ້ເນາະ. ເປີດພາບຢູ່ໃນລົດຄືເກົ່າ ວັນສຸກເບິດມື້ພີ່ນ້ອງເອີຍ. ສະບາຍດີ ສະບາຍດີ. ກະມື້ນີ້ກະເຂົ້າມາຫາຄອບຄົວແມ່ລູກເຈັດເນາະ ບາດນີ້ເປັນແມ່ລູກເຈັດເດ້ພີ່ນ້ອງເອີຍເນາະ ເພາະວ່າຜູ້ທີແປດເພິ່ນເສຍໄປແລ້ວເດ້ ເຫຼືອເຈັດຄົນບາດນີ້ ສາວປານເນາະ ຄອບຄົວລູກເຈັດ. ຫຼັງຈາກທີ່ເຮົາເຂົ້າມາລ່າສຸດກໍມາງານສົບເນາະ ງານສົບລູກຊາຍເພິ່ນເນາະ ລູກຊາຍກົກລາວພີ່ນ້ອງເອີຍເນາະ. ຜ່ານໄປ ມື້ນີ້ເປັນມື້ທີສີ່ເນາະ ມື້ທີສີ່ ເຂົາເຈົ້າຕັ້ງກອງບຸນມື້ນີ້ວ່າຊັ້ນ ແຕ່ວ່າຕັ້ງກອງບຸນຢູ່ວັດເນາະ. ເຮົາກໍມາຮອດ ຝົນກໍຕົກ ໄປ ບໍ່ຫຼາຍຢ່າຫ່າງ ລົງໄປເບິ່ງເຂົາເຈົ້າກະກຽມ ກະກຽມຕັ້ງກອງບຸນນັ້ນແຫຼະ. ກໍປົກກະຕິຫັ້ນແຫຼະ ສາສະໜາພຸດ ມັນກໍຊິບໍ່ແຕກຕ່າງກັນເທົ່າໃດດອກພີ່ນ້ອງເອີຍ ກັບແຖວບ້ານເຮົາເນາະ. ຜູ້ເຖົ້າຜູ້ແກ່ເຂົາກໍຊິຕຽມກອງບອກກອງບຸນຫັ້ນແຫຼະເນາະ ຫຍິບຂັນໝາກໝອກໝາກເບັງ ພີ່ສັງປະມານນັ້ນແຫຼະເນາະ. ຄົນກໍຄືຊິບໍ່ຫຼາຍໃຫ້ດອກ. ໄປ ບໍ່ຫຼາຍຢ່າຫ່າງເດີ ເອົາມາເປັນສະພານບຸນນຳເດີມື້ນີ້ເດີເນາະ. ຊິມາມອບເງິນໃຫ້ເພິ່ນນຳຫັ້ນແຫຼະ ມອບເງິນຈາກຜູ້ໃຫຍ່ໃຈດີເນາະ ພີ່ປານາ ຈັນປະໂຄນ ຄອບຄົວປານາ ຟານຄູເຄນເນາະ ຢູ່ເຢຍລະມັນເນາະ ຝາກເງິນມາຊ່ວຍເຫຼືອໃນງານ ຮຽກວ່າງານສົບຫັ້ນແຫຼະເນາະ ແລ້ວກະງານທຳບຸນນຳນ້ອງເພິ່ນນີ້ແຫຼະເນາະ. ວ່າມີຫຍັງຂາດເຫຼືອຈັ່ງໃດກະ ແຕ່ເຮົາກະຊິມອບເງິນສົດໃຫ້ເລີຍຫັ້ນນະ ໃຫ້ແມ່ເຂົາໄປຈັດການເອງເນາະ ໃຫ້ສາວປານໄປຈັດການເອງ ເພາະວ່າ ແລ້ວກະຊິໄປຖາມເຂົາອີກເດີ ໄປຖາມແລ້ວກະໄປຟັງນຳກັນເດີພີ່ນ້ອງເດີ ວ່າເພິ່ນເປັນໜີ້ເປັນສິນເທົ່າໃດເນາະ. ຖາມຊື່ໆເດີ ບໍ່ແມ່ນວ່າຊິມາໃຊ້ໜີ້ໃຊ້ສິນຊ່ອຍເຂົາເດ້ ໃຫ້ໄປຖາມຊື່ໆ. ອັນນີ້ກໍດີ ວັດອັນນີ້ກໍວັດແກ້ວດວງດີເດີພີ່ນ້ອງເດີ ເຮົາກໍບໍ່ເຄີຍເຂົ້າມາຈັກເທື່ອເນາະ ເປັນຄັ້ງແລກເນາະ ເປັນຄັ້ງແລກເດີ. ໄປ ພວກເຂົາເຈົ້າເທພື້ນໝົດແລ້ວເນາະ ແຖວນີ້ເນາະ. ຄັນແຕ່ພະລາດແລ້ວ ຄັນເກີດບໍ່ມີຮອຍນີ້. ນີ້ເດ້ ນີ້ນັ່ງຢູ່ນີ້ບໍ່? ອັນເດ້ ໂດຍ ເອົາ ສະບາຍດີ. ເພິ່ນບໍ່? ເດ້ ເພິ່ນຕັ້ງກອງບຸນເນາະ. ໂອ້ ໄອ້ນາງອັນນີ້ກໍມານຳ ນີ້ ແມ່ເຖົ້າເພິ່ນເດ້ສະ. ເຈົ້າໄປເລົ່າໄມ້ວ່າເດີ ທີ່ອ້າຍມາ ເຮັດແນວໃດວະ? ໃຊ່ ໃຊ່ ແຄ່ເຮັດທຸງອັນນັ້ນຍັງບໍ່ໄດ້ນະ ແຕ່ ຫຶ ພີ້ ພີ້ ມາ ຢູ່ນະທາງນີ້ ບໍ່ ນີ້ແຫຼະ ຢືນກັນ ຊິເປັນຫຍັງ ເຮັດກໍຊິເປັນຫຍັງ ແລ້ວກໍເພິ່ນກໍເຮັດໄປກວ່າ ດຽວກໍມີສັງເນາະ ເຮັດກໍເຮັດໄປ ເຮົາກໍຊິເວົ້າເລື່ອງ ເວົ້າວຽກຂອງເຮົາ. ກ້ອງມັນຈະກ້ອງ ກ້ອງ ກ້ອງ ລູກໆ ໄດ້ໄປ ເລົ່າບຸນບໍ່? ໂດຍ ບໍ່ໄດ້ໄດ້ຈັກອັນ ແຕ່ວ່າຊິໄດ້ຜູ້ໃດເຮັດກໍຕ່າງຫາກ. ແມ່ວັນ ແມ່ວັນ ບໍ່ທັນເກັບລູກບໍ່ນີ້? 3 ໂມງ 4 ໂມງ ເກັບເດັກ ເກັບ ແມ່ນ ເອີ ແມ່ນແລ້ວ ຕັດບຸນ ຕອນແລກ 1 ໂມງຫາ 3 ໂມງ. ໂອ້ ແຕ່ວ່າຕຽມງານດຽວ ລາຄາຕັ້ງກ້ອງ ເຂົ້າໃຈຜິດ ລາຄາຕັ້ງກ້ອງກ່ອນ. ພີ່ ຍາມມາພີ່ ມາ. ເອີ ລູກສາວບໍ່? ເບິ່ງໃຫ້ຂ້ອຍດູ. ໂອເຄແລ້ວນະ ເສື້ອສີແດງ ແມ່ນ ເຈົ້າພາບຍ່າງຢູ່ຫັ້ນເດ ສີແດງ ເສື້ອແດງແມ່ນບໍ່? ໄດ້ແລ້ວ ໄດ້ແລ້ວ ກິນເຂົ້າກິນນ້ຳ. ເປັນໄຂ້ຢູ່ ເປັນຫຍັງຫວາ? ເອົາໄປກວດຢູ່ເດ ຮະ? ຢາກເອົາໄປກວດ ລາວໄອ ລາວໄຂ້ ເຈັບຫົວ. ກວດດອກ ເປັນຈັກມື້? ເປັນຕັ້ງແຕ່ສົ່ງຈາກການອ້າຍແລ້ວ. ອໍ ສົ່ງຈາກການຄືມື້ນີ້ມາຕອນແລງກໍເປັນໄຂ້ນອນລອຍ. ຕອນແລງກໍບໍ່ສະບາຍເລີຍ. ແມ່ນໆ ໄຂ້ເດືອນໜຶ່ງ. ລືມ ຂ້ອຍກໍມີຢູ່ເຂັມ ຂ້ອຍບໍ່ໄດ້ເອົາມາ. ໄດ້ດອກ ມີອັນຫໍ່ໄວ້ ບັດເວລາເຮັດພັດບໍ່ມີວຽກ ຖ້າບັດເຮັດພັດ ບໍ່ໄດ້ແມ່ນງ່າຍເດ້. ຄືກັນໃນເບິ່ງ ຕາລາວນີ້ສີແດງໝົດ ໜ້າຕານີ້ ໄອແລ້ວກໍຮາກເນາະ. ຄືທີ່ເປັນໃໝ່ນີ້ ແມ່ນ ແລ້ວວຽກຊິເອົາໄປຫາໝໍອີກ ສັກຢາພາງໄປມື້ເຊົ້າ ຈັກມັນເຮັດ. ແຕ່ຍັງບໍ່ທັນໄດ້ໄປກວດເນາະ. ຍັງ. ມີແຕ່ມາສັກຢາ. ໂດຍ ໃຫ້ໝໍມາສັກຢາ. ແມ່ນ. ຍັງບໍ່ທັນໄດ້ໄປກວດຫາສາເຫດ ຫາອາການວ່າເປັນຫຍັງ ວ່ານ້ອງເປັນຫຍັງ ມາແຕ່ວ່າໄຂ້ ໄຂ້ແບບທັງໄອທັງຮາກບໍ? ໄອນີ້ ໄອ ໄອຈາມ ລັກສະນະແບບໄຂ້ຫວັດ ແຕ່ຄືເຈັບຫົວ ແລ້ວຄືຮາກນະ ຮາກແຕ່ບໍ່ມີຫຍັງອອກມາ. ເພື່ອພາສາໄທເອີ້ນໄຂ້ຫວັດໃຫຍ່. ດຽວມາສີດບໍ່ໄດ້ຍິນ. ຊິເຮັດບຸນນຳລູກ ມີເງິນມີຄຳ. ເງິນເຫຼືອໃຊ້ໜີ້ໃຊ້ສິນ ຄ່າລົດເອົາເພິ່ນມາ ຄ່າລົດເພິ່ນເດ້ ຜູ້ເປັນໄຂ້ມາ. ເຫຼືອໃຊ້ໜີ້ໃຊ້ສິນເທົ່າໃດ? ເຫຼືອໃຊ້ໜີ້ໃຊ້ສິນ ເຫຼືອເງິນ 7 ລ້ານ 7 ລ້ານແລ້ວ ເອົາມ້ຽນຢູ່ເຮືອນເອື້ອຍ ເອື້ອຍເປັນຜູ້ເຕັ້ນຜູ້ແລ່ນໃຫ້ ເອື້ອຍຢູ່ກັນນີ້ເອົາໃຫ້ຂ້ອຍນັ້ນລ້ານໜຶ່ງ ຂ້ອຍຈະຈົກໃຫ້ລູກຂ້ອຍໃຊ້ນ້ຳມັນລົດ ແລ່ນໄປແລ່ນມາລົດຈັກ 2 ແສນແລ້ວ ກໍຍັງ 8 ແສນ ເອີ ຍັງ ແມ່ນແຫຼະ ຍັງ 8 ແສນແລ້ວ ເພິ່ນມາແຕກ ແມ່ນ ເພິ່ນມາແຕກໃຫ້ໄປໜ້ອຍນີ້. ລືມດອກກະຕາ ບໍ່ແລ້ວລືມ ລືມຢູ່ໃນວັດ ລືມເປັນຫຍັງກະບາດ ເອົານ້ຳມາເອົາກະບາດນີ້. ສັກແລ້ວບໍ່ຢານະອ້າຍ? ສັກແລ້ວ. ໝໍນະຊາວ ໝໍນີ້ 18 19 ແລ້ວເນາະ. 18 18 ບໍ່? ໄຂ້ ໜ້າຕາແດງ. ລູກສາວບໍ່ໄດ້ເປັນຫຍັງຕິ? ສາວບໍ່ເປັນຫຍັງ ໝໍນີ້ ອາຍຸໝໍນີ້ກໍຍັງລຸກຍັງໄປຢູ່ເນາະ ບໍ່ສະບາຍ ແຕ່ວ່າຍັງລຸກຍັງໄປໄດ້ ກໍບໍ່ປະໝາດເດ້ເນາະ ກໍໄປກວດເບິ່ງແຫຼະ ຫາແພດຫາໝໍເບິ່ງ ຢາກຮູ້ຕົ້ນປາຍສາເຫດ. ໃຊ້ໜີ້ໃຊ້ສິນແລ້ວ. ໃຊ້ໜີ້ຄ່າລົດກັບຄ່າຫຍັງ ຄ່າຮີດຄ່າສົບ ມັນແລ້ວ ມັນແລ້ວ ຍັງແຕ່ຄ່າໂຕຂ້ອຍໄປຢືມ 8 ລ້ານຫັ້ນ ຝາກໃຫ້ລູກເບິ່ງ ເພິ່ນຊິເສຍຫັ້ນ ຂ້ອຍຝາກເງິນຕອນເຊົ້າ 8 ລ້ານ ພໍມາຕອນແລງ ແກ່ມາກໍເສຍໂລດ ນີ້ແຕ່ໂຕນັ້ນ. ຄວາມໝາຍຄືຝາກໄປນີ້ ຄືຝາກໄປໃຫ້ເອົາມາບໍ່ ຫຼືວ່າຝາກໄປໃຊ້ຄ່າຮີດຄ່າຢາ? ຝາກໄປໃຫ້ໃຊ້ຄ່າຮີດຄ່າຢາ ແລ້ວບໍ່ທັນໄດ້ໃຊ້ເບິດ ເງິນຈຳນວນນັ້ນຍັງຢູ່ 4 ລ້ານກີບ 4 ລ້ານກີບ ແລ້ວມາຈົກກິນອີກລ້ານໜຶ່ງ ຍັງເຫຼືອແຕ່ 3 ລ້ານ 3 ລ້ານ ແລ້ວເງິນໂຕ 3 ລ້ານຊິເກັບໄວ້ໃຊ້ໜີ້ເພິ່ນພຸ້ນລະເນາະ ໂຕ 8 ລ້ານຫັ້ນ ຢືມກໍຢືມອ້າຍ. ບໍ່ຫຼາຍເທົ່າໃດດອກພີ່ນ້ອງ ແລ້ວກໍຊິເຫຼືອເງິນທຳບຸນນຳລູກແດ່ຫັ້ນແຫຼະ ເຮັດບຸນເຮັດກອງບຸນນີ້ແຫຼະເນາະ. ກອງບຸນນະເພິ່ນຮັບ ອ້າຍຮັກເພິ່ນຮັບ ເຮົານະມີແຕ່ອັນຢູ່ອັນກິນ ເຈົ້າເງິນ 7 ລ້ານອັນນັ້ນ ຂອງຢູ່ຂອງກິນ ແລ້ວກະເງິນບອກເງິນບ້ານ ເງິນໃສ່ຕົ້ນ. ເຮົາໄປເຮັດຢູ່ໃສສາ ຄວາມຢູ່ຄວາມກິນ? ເຮັດຢູ່ເຮືອນເອື້ອຍຮັກເພິ່ນ. ແມ່ນຫຍັງ? ແລ້ວຢູ່ ພຸ້ນແລ້ວລົງມາພີ້ບໍ? ໂດຍ ໂດຍ. ເຮົາຊິເມືອເຮືອນເຮົາກະທາງຍາວເຂົ້າໄກ ອັນໜຶ່ງອັນສອງມາກະເປື້ອນ ມັນລົມເດ້ວ່າ. ແສນຫ້າ. ຕະຫຼາດບໍ່ສະດວກເດ້ ຄືວ່າ ເມືອເຮືອນຕົວເອງເຮັດເຂົ້າບໍ່ໄດ້ເລີຍ ລົດໃຫຍ່ລົດຈັກ. ກໍຄືຢູ່ໃນເຮືອນຢູ່ນາ ຕອນນີ້ບໍ່ມີຜູ້ຢູ່ ມາວຽກຢູ່ເບິດເນາະ. ກາງຄືນນີ້ໄດ້ໄປນອນຢູ່ບໍ່? ໄປນອນ ເຂົ້າໄປນອນໃຫ້ ຢູ່ຫ້ອງການບ້ານເນາະ ຂອງພໍ່ບ້ານ ເຂົາປະຈຳການຢູ່ຫ້ອງການ. ມື້ນີ້ເປັນມື້ທີສີ່ເນາະ ມື້ທີສີ່ແມ່ນບໍ່? ເປັນມື້ທີສີ່. ຄືມື້ທີ ກິນແຕ່ກາເຟ. ກໍບໍ່ເວົ້າຫຼາຍເນາະ ພໍດີທີ່ເຂົ້າມາມື້ນີ້ກໍຖືກກັບມື້ເພິ່ນເຮັດບຸນນຳລູກຊາຍເພິ່ນພໍດີພີ່ນ້ອງ ແລ້ວກໍທັງຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ທັງບ່າວລາວກັບຜູ້ເກົ່າຫັ້ນແຫຼະພີ່ນ້ອງເອີຍ. ຜູ້ເກົ່າຊິຮູ້ເນາະ ເປັນໃຜ? ຍັງໄມ້ ເດີ ຊິຖາມສາວປານວ່າຈຳຊື່ເພິ່ນໄດ້. ແມ່ບໍ່ ໄມ້ຈຳຊື່ໄດ້ ເອົາສີ່ອັນເດີ. ລາວ ໂອ້ຍ ນັ້ນ ແລ້ວ ລາວຫຼົງລາວລືມເບິດແຫຼະ ສະຕິສະຕັງບໍ່ຄ່ອຍດີ ອັນນີ້ກໍເຂົ້າໃຈເນາະ ເນາະ ຄົນສູນເສຍ ສູນເສຍຄົນທີ່ເປັນທີ່ຮັກໄປ ທີ່ຮັກໄປ ລູກ ຄືພໍ່ແມ່ກໍແບບວ່າແທບໃຈສະຫຼາຍ. ເພິ່ນຊື່ພີ່ປານາເດີ ປານາ ໄຊສົມພອນ. ແຕ່ກໍເລື່ອງເຮືອນເລື່ອງຊານເພິ່ນກໍຍັງວ່າ ເພິ່ນກໍຍັງຊິຊ່ອຍຄືເກົ່າ ແຕ່ວ່າຕອນນີ້ເຮົາຍັງບໍ່ທັນໄດ້ເວົ້າ ເລື່ອງ ມັນຍັງອັນນັ້ນ ເລື່ອງມັນຍັງຮ້ອນ ມັນຍັງແບບ ໃຫ້ລາວແບບ ເຂົາຮຽກວ່າໃນຊ່ວງເວລາທີ່ວ່າ ດູແລສະພາບຈິດໃຈກ່ອນ ຈັ່ງວ່າກັນ ແລະບາງທີກໍ ມັນກໍຍັງປຽກຍັງເປື້ອນ. ເຫັນຢູ່ບໍ່ນີ້ ເຂົ້າກ້ອງນຳຢູ່ ຍ່າງໜ້ອຍນີ້. ກະມີທັງພີ່ປານາເນາະ ເພິ່ນຝາກເງິນມາທຳບຸນ ຫຼືວ່າມາຊ່ອຍເຫຼືອເນາະ ຊ່ອຍເຫຼືອໃນການທີ່ທຳບຸນນຳນ້ອງ ແລ້ວກໍຊ່ອຍເຫຼືອສິ່ງຕ່າງໆເນາະ ຈຳນວນໜຶ່ງ ນຳລູກເພິ່ນ ແລະ ຄອບຄົວສາວປານນີ້. ຈິງໆ ລາວກໍຝາກມາຕັ້ງແຕ່ ມື້ເອົາລົງບໍ່? ມື້ເອົາລົງ ມື້ຕໍ່ມາ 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 ເວົ້າດັງໆ ເຮີ້ຍ ນີ້ສຽງ ເຈົ້າຈຳຢູ່ດອກ. ມອບໃຫ້ເຈົ້າໄດ້ຕິ ໄດ້ບໍ່? ເງິນ 6 ລ້ານເດີ ເດີ ເງິນ 6 ລ້ານ ບໍ່ໄດ້ຫຼົງໄປລືມເດ້ ບໍ່ແມ່ນຊິບໍ່ມີສະຕິສະຕັງແລ້ວໄປ ໃຫ້ລືມໃດ ໄປປະໄປລືມໄວ້. ໂອ້ ໄປແລ້ວແຫຼະ ຂາຍແລ້ວບໍ່? ມັນຈຳເປັນເລີຍເນາະ ແລ້ວເຮົາມີຂອງຢູ່ໃນເຮືອນເຮົາ ມັນຈຳເປັນເລີຍ ເງິນ 6 ລ້ານ. ຊິສ່ຳກັບເງິນລາວ. ໂອເຄ ລູກຊາຍບໍ່ອັນນີ້? ສາທຸເດີ ພີ່ປານາເອີຍ ສ້າງບຸນປູກຂຶ້ນເດີພີ່ເດີ ໃຫ້ຢູ່ດີມີແຮງ ເຈັບຢ່າຈົນເດີ ລ່ຳລວຍ ລ່ຳລວຍເດີ ສອງທັງຊາວໄຮ່ ທັງບ່າວລາວຫັ້ນແຫຼະ ໃຫ້ຢູ່ດີມີແຮງ ມີສຸຂະພາບແຂງແຮງ. ຫື? ານນີ້ເພິ່ນກໍຮ້າຍເອື້ອຍຫັ້ນ ໄປຮອດໃສລະຫາແຂກຫາຄົນບໍ່ຈັກ ບໍ່ຮູ້ທາງໄປ ຈະນັ່ງຢູ່ໃນເຮືອນແມ່ເຖົ້າກ່ອນ ກໍຮ້າຍ ໄປນາຄິດວ່າຊິເຫັນຢູ່ນາ ຂຶ້ນເຮືອນຢູ່ນາ ເຫັນວ່າຊິເຫັນຢູ່ເຮືອນ ບໍ່ເຫັນ ໄປຢູ່ໃສ ຊິເຫັນລູກ. ໃສ່ອັນລະ 10 ໂລດ ໃສ່ຖົງດຽວອັນລະ 10 ໄດ້ ເຮົາກໍພະຍາຍາມຫັ້ນແຫຼະ ທຸກສິ່ງທຸກຢ່າງມັນກໍໃຫ້ເວລາເປັນສິ່ງຢຽວຢາ. ຂອງມື້ນີ້ມັນກໍເຈີກັນທຸກຄົນເດີ. ເຈີກໍເຈີໂພດ ສ່ຳວ່າລ້ຽງດູນຳກັນ. ແມ່ນໆ ເຮົາເຂົ້າໃຈຢູ່ໃນກໍລະນີຂອງເຈົ້າ ມັນກໍເກີນໄປເນາະ ແຕ່ມັນໄວຫັ້ນນະ ມັນຕິດໆຕໍ່ໆກັນ. ແຕ່ວ່າຂອງມື້ນີ້ມັນກໍ ທຸກຄົນມັນກໍຕ້ອງໄດ້ຜ່ານຈຸດນີ້ຄືກັນ ແຕ່ວ່າຂອງລາວບັດ 4 ເດືອນເນາະ ຈາກພໍ່ເສຍແລ້ວບັດລູກມາເສຍນີ້ ມັນຫຼາຍໆໄປ ຄົນທີ່ເປັນແມ່ ຫຼືວ່າເປັນລູກເປັນເມຍນີ້ ມັນກໍທຳໃຈຍາກ ແຕ່ກໍເຂົ້າໃຈຢູ່ ກໍຕ້ອງສູ້ໆຫັ້ນແຫຼະ. ບໍ່ມີໃຜຢາກເຈີ ບໍ່ມີໃຜຢາກເຈີຢາກພໍ້ແບບນີ້ ນີ້ແຫຼະເນາະ ບໍ່ມີໃຜປາດຖະໜາຫາດອກ ແຕ່ວ່າມັນກໍ ເປັນໃສແລ້ວ ໂດຍ ມັນ ມັນຫຼີກລ່ຽງບໍ່ໄດ້ ໄປໂລດ ໄປໂລດ. ມັນເປັນກົດທຳມະຊາດ ແມ່ນ ບໍ່ຮູ້ຍັງມັນຊິມີຫຍັງອີກບໍ່ ອັນນີ້ກໍ ເຈົ້າເຂົ້າໄປເບິ່ງອີ່ຫຍັງ? ໄປເບິ່ງ ເພິ່ນເວົ້າວ່າເປັນເຮືອນເປັນຊານ ບ່ອນຢູ່ບ່ອນເຊົາຢູ່ນາ ເຮືອນນະ ນາຄືບ່ອນເຮືອນຢູ່ນາ ວ່າດິນຮ້ອນ ດິນຮ້ອນ ແລ້ວເພິ່ນວ່າແລ້ວ ອັນນີ້ນະ ເຮັດສັງຄະທານ ແລ້ວເອົາຍາຄູຍາຊານະມາສູດເດີ ເພິ່ນບອກ ເພິ່ນໃຫ້ເຮັດກະ ດິນບ່ອນ ດິນບ່ອນປຸກນີ້ນະມັນຮ້ອນ. ແມ່ນ ມັນເປັນບ່ອນຫັ້ນ ເພິ່ນວ່າ ເພິ່ນໃຫ້ສູດ ແລ້ວນີ້ນະຊິສູດເລີຍ. ລອງເບິ່ງເງິນຄຳຄຳແກ້ວມັນຊິເຫຼືອເທົ່າໃດ ຢາກເຮັດ ຖ້າບໍ່ເຮັດເຈົ້າຊິເປັນແບບນີ້ໃດ ຈົນເບິດຜູ້ໃດ ແຕ່ຕົ້ນຈົນຈົບ ເຈົ້າຊິຢາກໃຫ້ບໍ່? ມັນຊິໄປ ເປັນບອກບົກນັ້ນ ແລ້ວຜູ້ນີ້ເປັນໄຂ້ໃສ່ ຕໍ່ໆ ຕໍ່ໆ ແມ່ນ ລູກສາວຜູ້ອ້າຍກັບຜູ້ໜຶ່ງ ຄັນຫ້າເດ້ ຄັນເຮັດແລ້ວກໍຊີວິດຊີວາເນາະ. ເພິ່ນວ່າ ວ່າເຮັດເບິ່ງ ອັນນີ້ນະ ຄັນດິນຮ້ອນກໍຕ້ອງສູດ. ອັນນີ້ເຈົ້າຫາກະໄປເບິ່ງ ຫາກະຮູ້ບໍ່? ແມ່ນ ເບິ່ງຫຼາຍໝໍແລ້ວ ແຕ່ເພິ່ນບໍ່ອອກ ໝໍນີ້ໝໍສຸດທ້າຍແລ້ວວ່າ ເພິ່ນເວົ້າວ່າເປັນເຮືອນໃນຊານ ໃນບ່ອນຢູ່ບ່ອນເຊົາເຈົ້າເດີ ມັນເປັນດິນຮ້ອນ ຄັນເຈົ້າຢາກໄດ້ລູກໄດ້ເຕົ້າ ເຈົ້າຢູ່ນຳຫັ້ນ ໃຫ້ເຈົ້າເອົາຍາຄູມາສູດມາສ້ອຍ ມາເຮັດສັງຄະທານພາເຂົ້າໃຫ້ເພິ່ນ. ຄັນຢາກໃຫ້ລູກຢູ່ນຳເນາະ ໃຫ້ແກ້ໃຫ້ປັດແນວນີ້. ແລ້ວນີ້ລະຊິເຮັດ ທຳເບິ່ງເງິນຄຳຄຳແກ້ວນຳເພິ່ນເຫຼືອເທົ່າໃດ ເຫຼືອໃສ່ເຫຼືອ ເຫຼືອ ເອົາຍາຄູມາສູດແລ້ວເພິ່ນໃຫ້ເອົາຍາຄູຈັກອົງ ບໍ່ໄດ້ບອກບໍ່? ແມ່ນ ເພິ່ນບໍ່ໄດ້ບອກແບບນັ້ນ. ຈັກແລ້ວເນາະ ຄືວ່າແຫຼະ ບາງທີແບບ ຢ້ານວ່າເປັນແບບສິນທຳຊາວອາຈານ ທີນີ້ເອົາໃຫ້ອົງ ແລ້ວແຕ່ເຈົ້າຢາກເອົາເກົ້າອົງເລີຍກໍເອົາ ອົງມາ ໄປເບິ່ງຍາຄູຢູ່ໃສ? ແມ່ເຖົ້າ ບ່າວຊົງໄປເບິ່ງໃຫ້ ຍາຄູຜ້າເຫຼືອງນະບໍ່? ບໍ່ ໄປເບິ່ງເຮືອນ. ອໍ ເບິ່ງມາຫຼາຍບ່ອນ ມັນມີບ່ອນໜຶ່ງ ບ່ອນດຽວທົ່ວ ບ່ອນດຽວນີ້ທົ່ວ ເບິ່ງຫຼາຍບ່ອນແລ້ວ ມີແຕ່ວ່າພະຍາດແດ່ກັບຖືກແນວບໍ່ດີແຫຼະ ບອກແຈ້ງແບບນີ້ ອັນນີ້ເພິ່ນບອກແຈ້ງຢູ່ເລີຍ ວ່າເປັນດອນບ່ອນເຈົ້າຢູ່ເຈົ້າເຊົາ. ຜູ້ໃຫຍ່ເບື່ອແລ້ວບໍ່ຮູ້ບໍ່ ຊິວ່າດິນບໍ່ປູກເຮືອນ ມັນເຄີຍເປັນຫຍັງມາກ່ອນ? ເຮົາກໍປູກນີ້ລະວ່າ ເຮືອນນະ ແມ່ນ ໄດ້ 5 ປີແລ້ວ ກໍຫາກະປູກ ແຕ່ວ່າເມື່ອກ່ອນມັນເປັນປ່າເດ້ ຄືພໍ່ໃຫຍ່ເບື່ອກັບແມ່ໃຫຍ່ ແມ່ໃຫຍ່ໂມນີ້ລະບັດຮູ້ເດ້ ບາງທີແບບແຕ່ສະໄໝແຕ່ກີ້ນະ ແບບແຕ່ສະໄໝແຕ່ກີ້ເດ້ ແບບເຂົາແບບກະຮູ້ຢູ່ບ້ານເຮົາຫັ້ນນະ ພີ່ນ້ອງ ມີການຫຍັງເກາະ ຍິງກັນຢູ່ຊັ້ນຫັ້ນນະ ຄັນມັນມີ ມັນກໍ ເຮົາກໍຮູ້ຢູ່ແລ້ວ ເຮົາຕ້ອງຮູ້. ຍັງບໍ່ມີ ອາຊົມຍັງມາຊື້ປະ ອາຊົມໄປຊື້ໃຫ້ ຊື້ເປັນຊຸດແລ້ວ. ສະແດງວ່າ ສະແດງວ່າຮ້ອນເນາະ ຮ້ອນແຮງ ຮ້ອນ ຮ້ອນ. ເອົາແພໄປໂອ້ລູກເລີຍ ແພບໍ່ເປັນຕາຢ້ານ. ແລ້ວ ແລ້ວເຮົາຮູ້ແລ້ວເດ້ ຄັນເຮົາຮູ້ ກ້ອງຖືກແລ້ວ ຖືກກ້ອງຖືກແລ້ວ ແລ້ວມັນກໍຊິຈາ ມັນກໍມີແຮງ ກໍເລີຍຢູ່ເຢັນເປັນສຸກແລ້ວເນາະ. ນີ້ແຫຼະ ອັນນີ້ໃຜບໍ່ເຊື່ອກໍຕາມແຕ່ ແຕ່ເຮົາເຊື່ອເລື່ອງທີ່ຕາບໍ່ເຫັນນະ ພີ່ນ້ອງເອີຍ ທີ່ຕາບໍ່ເຫັນນະ. ກໍມັນກໍຄືໄດ້ ມັນກໍເປັນອັນນີ້ ຊິເຮັດແລ້ວ ແລ້ວວຽກເພິ່ນກໍຊິເຮັດໃຫ້ ບໍ່ມີກໍຊິຊອກເອົາອື່ນໃສ່ນັ້ນລະ. ເພິ່ນແລ່ນຢູ່ໃນວັດ ເພິ່ນຊິລົງນະ ເລ່ນໄປເລ່ນມາກໍໄປ ມື້ອື່ນນັ້ນແຫຼະເນາະ ເຮັດຈັ່ງໃດຊະ. ເຈົ້າລະຊິເຮັດຫຍັງມື້ນີ້? ຈັກເພິ່ນໃຫ້ລົງມາແລ້ວ ຖາມຫຍັງກໍເອົາໃຫ້ເພິ່ນແບບນີ້ນະ. ເອົາ ເຂົາເຈົ້າມາໂມບຸນ ຫຼືຊິໄປໂມໃນໃສ? ເຈົ້າບໍ່ ແລ້ວລະບໍ່ກອງບຸນນະ? ຖ້າເຄື່ອງ ແລ້ວເຂົາເຈົ້າມາໂມບຸນນະ ເຮົາກໍນັ່ງຢູ່ແລ້ວ ເຂົາເຈົ້າເນາະ. ແມ່ນ ມາໂມບຸນເຮົາກໍຕ້ອງນັ່ງດຽວກັນແຫຼະ ແຕ່ວ່ານີ້ເຂົາເຈົ້າຍັງບໍ່ແລ້ວ. ແກງໜໍ່ໄມ້ບໍ່ມີຫຍັງ. ຍໍເຂົ້ານີ້ຊິໄປຍໍໃນໃສນີ້? ຍໍບໍ່ເທົ່ານີ້ ວ່າມີຕັ້ງມີຫຍັງເຂົ້າໄປບໍ່? ບໍ່ ບໍ່ມີຕັ້ງ ບໍ່ມີຫຍັງ ຄືສາດ ເຮັດໄປຕາມເຮົາບໍ່ມີ ເຮັດໄປຕາມເຮົາບໍ່ມີແຫຼະ. ບໍ່ ມັນກໍແບບນີ້ແຫຼະ ວ່າແລ້ວກໍຄືສາດ ດຸມ ຊິພະລາດໃຫ້ມັນຍ່າງຄັກຫຼາຍມື້ ພະລາດໄດ້ ພະລາດ. ໂອເຄເນາະ ຕາມນັ້ນແຫຼະພີ່ນ້ອງ ແລ້ວກໍຊິໄດ້ຈົບຄລິບໄວ້ສ່ຳນີ້ເດີ. ຂອບຄຸນຂອບຄຸນ FC ເນາະ ແລ້ວກໍຂໍໃຫ້ທາງເຈົ້າຄະນະອາຈານປະໂຄນ ແລ້ວກໍຄອບຄົວເນາະ ໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງເນາະ ໃຫ້ໝັ້ນໃຫ້ຍືນເນາະ ຈົນເນາະ ທັງສາວປານກັບຄອບຄົວ ກັບລູກໆກັນເນາະ ນັບແຕ່ມື້ນີ້ຕໍ່ໄປກໍໃຫ້ຄອບຄົວຢູ່ດີມີແຮງ ຢູ່ເຢັນເປັນສຸກເດີເນາະ. ຜ່ານພົ້ນວິກິດ ແລ້ວກໍໂຊກຮ້າຍຕ່າງໆໄປເນາະ ພີ່ນ້ອງເນາະ. ຕໍ່ໄປກໍມີແຕ່ສິ່ງດີໆເຂົ້າມາໃນຊີວິດເດີເນາະ ຄອບຄົວເນາະ. ຕາມນັ້ນພີ່ນ້ອງເອີຍເນາະ ສະບາຍດີ ສະບາຍດີພີ່ນ້ອງເນາະ. ພັກໄວ້ກ່ອນ ວ່າຊິເບິ່ງລູກເພິ່ນ ນີ້ເດ້ ລູກສາວປານກັບພໍ່ເຖົ້າ. ຄືບໍ່ມາຢູ່ວັດນີ້ ເຈົ້າຄືບໍ່ມາ? ຢູ່ນີ້ຈົວຫຼາຍເນາະ. ເອົາໄມ້ເຂົ້າມາ. ອັນນັ້ນເພິ່ນວ່າຄັນບໍ່ໄດ້ໄປຮອດເຮືອນຮອດຊານ ມັນຈຶ່ງໄປໄດ້ວ່າ. ເອີ ວ່າແຕ່ໄດ້ຍິນບາງໄປ ແລ້ວວ່າຂ້ອຍຢາກເມື່ອຍ ແລ້ວວ່າຊ່ວງນີ້ນະ ແຕ່ຊິຕາຍແລ້ວ ວ່າວັນທີ່ດີ ດີແລ້ວຂ້ອຍວ່າ ວັດເກດດວງດີເດີພີ່ນ້ອງ ບ້ານໄຊຍະເພັດ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ໂອເຄເດີພີ່ນ້ອງເດີເນາະ ຜູ້ເຖົ້າຜູ້ແກ່ເຂົາເຈົ້າ ເຮັດນີ້ແຫຼະ ເພື່ອມາແຕ່ງກອງບຸນ ຕາມນັ້ນເນາະ. ຂອບຄຸນຂອບຄຸນ FC ເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງພີ່ນ້ອງເນາະ ຢ່າເຈັບຢ່າຈົນເນາະ. ສະບາຍດີ ສະບາຍດີ.